ຫດການໄພພິບັດທຳມະຊາດ ເຈົ້າ ໂດຍສະເພາະກໍແມ່ນເກີດເຫດດິນສະໄລເຈື່ອນ ກວດເອົາເຮືອນຂອງປະຊາຊົນບ້ານລາດກຶມ ເມືອງງາ ແຂວງອຸດົມໄຊ ເສຍຫາຍສອງຫຼັງ, ມີຜູ້ສູນຫາຍເຖິງເກົ້າຄົນ. ໃນເວລາປະມານ 1 ໂມງກາງຄືນຂອງວັນທີ 29 ເມສາ 2025 ໄດ້ເກີດເຫດດິນສະໄລເຈື່ອນເຮືອນຂອງປະຊາຊົນບ້ານລາດກຶມ ເມືອງງາ ແຂວງອຸດົມໄຊ ເສຍຫາຍສອງຫຼັງ, ເຮັດໃຫ້ມີຜູ້ສູນຫາຍຈຳນວນເກົ້າຄົນ. ທ່ານ ໂປະ ນາຍບ້ານລາດກຶມ ເມືອງງາ ແຂວງອຸດົມໄຊ ໄດ້ລາຍງານໃຫ້ຮູ້ວ່າ ໃນເວລາປະມານ 1 ໂມງປາຍ ໄດ້ເກີດມີຝົນຕົກໜັກ ເຮັດໃຫ້ຄູກັນນ້ຳຫ້ວຍສະຫຼອກ ທີ່ບໍລິສັດກໍ່ສ້າງເສັ້ນທາງກັ້ນໄວ້ ໄດ້ຮັບແຮງດັນນ້ຳບໍ່ຢູ່ແລ້ວແຕກ ໄຫຼຊຸເອົາເຮືອນສອງຫຼັງຢູ່ແຄມຫ້ວຍດັ່ງກ່າວ, ເຮັດໃຫ້ມີຜູ້ສູນຫາຍຈຳນວນເກົ້າຄົນຄື ທ້າວ ອຸ່ນຄາ ອາຍຸ 70 ປີ, ທ້າວ ຈັນຄຳ ອາຍຸ 45 ປີ, ນາງ ສາບ ອາຍຸ 37 ປີ, ນາງ ທອງ ອາຍຸ 35 ປີ, ທ້າວ ດອນ ອາຍຸ 30 ປີ, ທ້າວ ສົມພົງ ອາຍຸ 3 ປີ, ນາງ ພູ ອາຍຸ 5 ປີ, ນາງ ໝອນ ອາຍຸ 5 ປີ ແລະ ນາງ ເມົາ ອາຍຸ 60 ປີ. ເຊິ່ງຄາດວ່າຜູ້ສູນຫາຍທັງເກົ້າຄົນນັ້ນ ແມ່ນໄດ້ຖືກມວນນ້ຳ ແລະ ດິນໄຫຼຊຸລົງແມ່ນ້ຳຂອງ. ໃນປັດຈຸບັນນີ້, ອົງການປົກຄອງເມືອງງາ ແລະ ການຈັດຕັ້ງບ້ານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ພວມເລັ່ງຊອກຄົ້ນຫາຜູ້ສູນຫາຍ.